ສະບາຍດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະຫຼາຍມື້ພໍສົມຄວນທີ່ເຮົາບໍ່ໄດ້ມາພົບພໍ້ກັນເນາະ, ພໍດີຊ່ວງນີ້ບ່າວລີກະ ໂອ້ໂທ້ ຫຍຸ້ງພໍສົມຄວນເລີຍ ປານເສັ້ນເຂົ້າປຸ້ນພຸ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຄວາມຫຍຸ້ງນະ ກະກຳລັງເລັ່ງສົ່ງນ້ຳ ກຳລັງຫາລູກຄ້າຫັ້ນແຫຼະເນາະ ພໍ່ແມ່ພີ່ນ້ອງເອີຍ. ກະຄືຫຼັງຈາກທີ່ໂຮງງານນ້ຳດື່ມຂອງບ່າວລີເນາະ ເສັດສັບເປັນທີ່ລຽບຮ້ອຍເນາະ, ກະຄືເລັ່ງຊອກຫາລູກຄ້າ ພໍ່ແມ່ພີ່ນ້ອງ, ເພາະວ່າເຮົາກະຢາກໄດ້ລູກຄ້າຕາມທີ່ເປົ້າໝາຍທີ່ເຮົາວາງໄວ້ຫັ້ນນະເນາະ, ແຕ່ມັນກະຍັງບໍ່ໄດ້ເທື່ອ ເພາະວ່າເຮົາຫາກະເຮັດໃໝ່ແດ່ ມັນກະໜ້າຈະໃຊ້ເວລາຫຼາຍເດືອນພໍສົມຄວນເລີຍເນາະ. ແຕ່ກະບໍ່ເປັນຫຍັງ ເຮົາກະຄ່ອຍເຮັດຄ່ອຍໄປເນາະ ພໍ່ແມ່ພີ່ນ້ອງ. ກະເລີຍວ່າຊ່ວງນີ້ເນາະ ອາດຈະບໍ່ມີຄລິບມາໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເທົ່າທີ່ຄວນຫັ້ນນະ, ແຕ່ບ່າວລີກະຈະພະຍາຍາມຍາດແຍ່ງເນາະ ເວລາ ຍາດແຍ່ງເວລາເນາະ ມາຖ່າຍຄລິບໃຫ້ກັບພໍ່ແມ່ພີ່ນ້ອງເລັກໆນ້ອຍໆໄດ້ຮັບຊົມນຳກັນ. ບາງຄັ້ງບາງຄາວທີ່ບ່າວລີໄດ້ວ່າງຈາກວຽກຈາກງານຫັ້ນນະ, ແຕ່ບ່າວລີກະບໍ່ໄດ້ຖິ້ມແນ່ນອນເນາະ ເລື່ອງເປັນສະພານບຸນນະ. ແຕ່ຊ່ວງນີ້ບ່າວລີກະຈະຂໍເວລາມາຊອກເອົາລູກຄ້າກ່ອນເນາະ. ຫຼັງຈາກມີລູກຄ້າແບບສະໝ່ຳສະເໝີ ແບບຕາຍຕົວແລ້ວຫັ້ນນະ, ບ່າວລີກະຈະໃຫ້ຈ້າງຄົນມາຂັບລົດໃຫ້ຫັ້ນນະເນາະ. ຊ່ວງນີ້ບ່າວລີກະຕ້ອງໄປດ້ວຍຕົວເອງ ເພາະວ່າຖ້າຄົນອື່ນໄປກະໜ້າຈະບໍ່ໂອເຄເນາະ, ເພາະວ່າມັນເປັນໂຮງງານຂອງເຮົາເອງຫັ້ນນະ. ບ່າວລີກະຈະພະຍາຍາມໄປກ່ອນເນາະ. ໂອເຄ ສຳລັບມື້ນີ້ເນາະ ກະມີເລື່ອງລາວອີກເລື່ອງໜຶ່ງເນາະ ທີ່ມີພໍ່ແມ່ພີ່ນ້ອງເນາະ ເພິ່ນຮ້ອງທຸກມາເນາະ ວ່າຢາກໃຫ້ເຮົາຊ່ວຍກະຈາຍຂ່າວນີ້ແດ່ນະ, ຊ່ວຍກະຈາຍຂ່າວໃຫ້ກັບພໍ່ແມ່ພີ່ນ້ອງຜູ້ທີ່ມີຈິດໃຈຢາກຊ່ວຍເຫຼືອສັງຄົມ ຫຼືວ່າຊ່ວຍເຫຼືອກັນຕະຫຼອດມານີ້ແຫຼະເນາະ. ຢາກໃຫ້ພໍ່ແມ່ພີ່ນ້ອງຊ່ວຍເປັນໜຶ່ງໃນການກະຈາຍຂ່າວເນາະ ໃຫ້ກັບເພິ່ນເນາະ, ເພາະວ່າເພິ່ນມີເລື່ອງທຸກໃຈເນາະ ທີ່ວ່າເພິ່ນໂທມາຫາເຮົາຫັ້ນນະ, ກະເລີຍວ່າ ໂອເຄ ດຽວເຮົາກະຈະມາເລົ່າສູ່ກັບພໍ່ແມ່ພີ່ນ້ອງໄດ້ຮັບຟັງນຳກັນກ່ອນ ວ່າເລື່ອງລາວມັນເປັນຈັ່ງໃດເນາະ. ແລ້ວກະທີ່ເພິ່ນໂທມານັ້ນ ເພິ່ນຕ້ອງການຈຸດປະສົງແນວໃດນະເນາະ. ເພິ່ນໂທມາໃນມື້ນີ້ແຫຼະ ພໍ່ແມ່ພີ່ນ້ອງ ເປັນວັນທີ 19 ເນາະ, ວັນທີ 19 ເດືອນ 4 19 ເມສາ 2025 ເນາະ. ກະເພິ່ນໂທມາຕອນແລງໆ ຕອນບ່າຍ ຕອນແລງເນາະ ຕອນເຢັນຫັ້ນແຫຼະເນາະ. ກະເພິ່ນໂທມາ ເພິ່ນວ່າຊ່ວຍແດ່ເນາະ ຊ່ວຍກະຈາຍຂ່າວໃຫ້ເພິ່ນແດ່ນະ. ພໍດີເພິ່ນນັ້ນຕິດຕໍ່ກັບລູກຊາຍຂອງເພິ່ນບໍ່ໄດ້ເນາະ, ເພິ່ນເປັນທຸກເນາະ ທຸກໃຈຫັ້ນແຫຼະເນາະ. ກະເລີຍວ່າຢາກເຮັດຄລິບນີ້ເນາະ, ຢາກໃຫ້ເຮົາເຮັດຄລິບເພື່ອວ່າໃຫ້ຜູ້ໃຫຍ່ໃຈບຸນກົດໄລກົດແຊອອກໄປເນາະ, ໃຫ້ໄປຮອດໄປເຖິງກັບຜູ້ທີ່ເພິ່ນປະກາດຫາ ຫຼືວ່າໄປຮອດໄປເຖິງຜູ້ທີ່ຢູ່ໃກ້ຊິດຕິດແທດກັບລູກຂອງເພິ່ນເນາະ. ກະຄືເລື່ອງລາວມັນເປັນຈັ່ງແບບນີ້ເນາະ ພໍ່ແມ່ພີ່ນ້ອງເນາະ. ກະມີຜູ້ຊາຍຄົນນີ້ເນາະ, ຜູ້ຊາຍຄົນນີ້ເນາະ, ດຽວບ່າວລີຂຶ້ນຮູບໃຫ້ເບິ່ງ ຜູ້ນີ້ເນາະ. ເພິ່ນມີຊື່ວ່າ ບຸນຄຳ ອິນທະລັງສີ ອາຍຸ 30 ປີ ຢູ່ບ້ານໂມ ເມືອງລະນາມ ແຂວງເຊກອງເນາະ. ເພິ່ນໄດ້ເຂົ້າໄປເຮັດວຽກຢູ່ທີ່ປະເທດໄທເນາະ, ແຕ່ວ່າຢູ່ບ່ອນໃດແທ້ໆ ເພິ່ນກໍບໍ່ແນ່ໃຈ, ແຕ່ວ່າຮູ້ຢູ່ວ່າເນາະ ວ່າຢູ່ກຸງເທບເນາະ, ແຖວໆກຸງເທບເນາະ. ເປັນ ລປພ ພໍ່ແມ່ພີ່ນ້ອງ, ເພິ່ນໄປເຮັດວຽກກ່ຽວກັບ ລປພ ຢູ່ທີ່ໂຮງແຮມ ຢູ່ທີ່ໂຮງແຮມເນາະ. ດຽວໂຮງແຮມນີ້ເປັນໂຮງແຮມນີ້ ພໍ່ແມ່ພີ່ນ້ອງເນາະ, ໄອບິສເນາະ ໄອບິສ. ບໍ່ແນ່ໃຈວ່າບ່າວລີອ່ານຖືກບໍ່ເນາະ. ໄອບິສສະຕາຍເນາະ, ໄອບິສສະຕາຍ ຢູ່ທີ່ກຸງເທບ ພໍ່ແມ່ພີ່ນ້ອງເນາະ. ກະອັນນີ້ເປັນຊື່ໂຮງແຮມເນາະ ທີ່ ລູກຊາຍເພິ່ນເຮັດຢູ່ ກໍຄືລູກຊາຍເພິ່ນຊື່ວ່າ ບໍ່ແມ່ນເນາະ ຊື່ບຸນຄຳ ອິນທະລັງສີ ອາຍຸ 30 ປີ ຢູ່ບ້ານໂມ ເມືອງລະນາມ ແຂວງເຊກອງເນາະ. ກະເພິ່ນເຮັດວຽກຢູ່ທີ່ໂຮງແຮມ Ibis Style ເນາະ ເຊິ່ງວ່າຄອບຄົວຂອງເພິ່ນນັ້ນມີນຳກັນຢູ່ແປດຄົນເນາະ. ພໍ່ຊື່ວ່າສົມດັດ ອິນທະລັງສີ ອາຍຸ 64 ປີ ສ່ວນແມ່ຂອງເພິ່ນນັ້ນຊື່ວ່າແມ່ເສິກ ມິງມະໄລ ອາຍຸ 63 ປີເນາະ. ເພິ່ນກໍເລີຍວ່າຢາກໃຫ້ບ່າວລີເນາະ ປະກາດຕາມຫາຜູ້ຊາຍຄົນນີ້ເນາະ. ເບິ່ງຈາກອາຍຸແລ້ວກໍໜ້າຈະເປັນລຸ້ນລາວຄາວດຽວກັບບ່າວລີນີ້ແຫຼະ ພໍ່ແມ່ພີ່ນ້ອງ. ບ່າວລີກະ 30 ປີເນາະ ສ່ວນວ່າເພິ່ນກະ 30 ປີເນາະ ລຸ້ນລາວຄາວດຽວກັນນີ້ແຫຼະ. ບ່າວລີກະຂໍຝາກ FC ເໝິດສູ່ຜູ້ສູ່ຄົນເນາະ ຂໍກົດໄລກົດແຊຄົນລະໜຶ່ງໄລໜຶ່ງແຊ ເພື່ອໄປຮອດໄປເຖິງກັບທ້າວບຸນຄຳ ອິນທະລັງສີເນາະ ເຊິ່ງເພິ່ນເຮັດວຽກຢູ່ຕາມທີ່ເຮົາໄດ້ເວົ້າມານີ້ແຫຼະ ຢູ່ໃນປະເທດໄທເນາະ. ຕອນນີ້ຫັ້ນ ຄອບຄົວຂອງເພິ່ນນັ້ນຕິດຕໍ່ຫາບໍ່ໄດ້ເນາະ. ກ່ອນສົງການເນາະ ກ່ອນສົງການນັ້ນຍັງຕິດຕໍ່ໄດ້ຢູ່ ເພິ່ນວ່າເນາະ ແຕ່ວ່າຫຼັງສົງການປຶບ ເພິ່ນຕິດຕໍ່ບໍ່ໄດ້ ເຮັດແນວໃດກໍບໍ່ໄດ້ຫັ້ນນະ. ເພິ່ນກໍເລີຍຢາກຮູ້ວ່າເປັນແນວໃດເນາະ ເປັນຕາຍຮ້າຍດີແນວໃດຫັ້ນນະ ກໍຢາກຮູ້ຂ່າວຮູ້ຄາວເນາະວ່າເປັນຈັ່ງໃດ. ຖ້າຫາກວ່າຜູ້ກ່ຽວໄດ້ຮັບຮູ້ ຫຼືວ່າໄດ້ເຫັນຄລິບນີ້ເນາະ ກໍຂໍກະລຸນາຕິດຕໍ່ໄປຫາພໍ່ແມ່ຂອງທ່ານແດ່ເນາະ ເພາະວ່າເພິ່ນເປັນຫ່ວງຫັ້ນແຫຼະ ເປັນຫ່ວງເນາະ ວ່າເປັນຢູ່ຈັ່ງໃດ ກິນຈັ່ງໃດນະ. ເພາະວ່າຊ່ວງສົງການນີ້ກະຫຍຸ້ງໆແດ່ເນາະ ເພາະວ່າຫຼາຍຄົນຫຼາຍໄປຫຼາຍມາເນາະ ຫຼາຍຫຼິ້ນຫຼາຍມ່ວນ ກະມີຫຼາຍຮູບແບບເນາະ. ເພິ່ນກໍເລີຍວ່າເປັນຫ່ວງ ບໍ່ວ່າຈະຢູ່ປະເທດໃດກໍຢ່າເນາະ ປະເທດລາວ ປະເທດໄທ ປະເທດໃດກະ ຊ່ວງສົງການກະຈະມີການກິນດື່ມ ມີການຊຸມແຊວ ຫຼືວ່າໄປຫຼິ້ນໄປທ່ຽວຫຼາຍບ່ອນຫຼາຍທີ່ຫັ້ນນະເນາະ. ກະເພິ່ນຢາກຮູ້ຂ່າວ ຢາກຮູ້ຂ່າວເນາະ ເພາະວ່າຕັ້ງແຕ່ສົງການປຶບແລ້ວເພິ່ນຕິດຕໍ່ບໍ່ໄດ້ເລີຍເນາະ. ກະເລີຍວ່າບໍ່ຮູ້ຈະເຮັດແນວໃດເນາະ ເພິ່ນກະໂທມາຫາບ່າວລີ ຂໍໃຫ້ບ່າວລີກະຈາຍຂ່າວເນາະ. ສະນັ້ນບ່າວລີກະຂໍຝາກຄລິບນີ້ໄປຫາຜູ້ກ່ຽວ ແລ້ວກະໄປຫາຜູ້ທີ່ວ່າຢູ່ໃກ້ຊິດຕິດແທດກັບເພິ່ນ ກະຕິດຕໍ່ກັບມາເນາະ. ຕິດຕໍ່ ຊ່ອງທາງການຕິດຕໍ່ ພໍ່ແມ່ພີ່ນ້ອງ ອັນນີ້ໜ້າຈະເປັນເບີຂອງນ້ອງສາວເພິ່ນເນາະ ແຕ່ວ່າຜູ້ເປັນພໍ່ເພິ່ນນັ້ນໂທມາຫາເຮົາເນາະ. ສາມາດຕິດຕໍ່ມາຫາເບີນີ້ໄດ້ເນາະ 02095795387 ເນາະ. ອັນນີ້ແມ່ນເບີຂອງຄອບຄົວຂອງເພິ່ນ. ຖ້າຫາກວ່າທ່ານໃດບໍ່ສະດວກຕິດຕໍ່ໄປ ກໍສາມາດຕິດຕໍ່ມາຫາບ່າວລີກໍໄດ້ ພໍ່ແມ່ພີ່ນ້ອງ. ດຽວບ່າວລີຈະປະສານຫາຄອບຄົວຂອງເພິ່ນອີກເທື່ອໜຶ່ງເນາະ. ເຊິ່ງບ່າວລີກໍມີຊ່ອງທາງການຕິດຕໍ່ໃຫ້ກັບພໍ່ແມ່ພີ່ນ້ອງໄດ້ຕິດຕໍ່ແບບສະດວກສະບາຍ ບໍ່ວ່າຈະເປັນຊ່ອງທາງ LINE ID LINE ເນາະ ແລ້ວກໍ Facebook ແລ້ວກໍເບີໂທລະສັບກໍມີເນາະ. ເບີໂທລະສັບຂອງບ່າວລີກໍ 02055478602 ເນາະ ກໍສາມາດຕິດຕໍ່ມາໄດ້ ຫຼືວ່າທາງ LINE ທາງ Facebook ກໍດີເນາະ ຕິດຕໍ່ມາໄດ້. ບ່າວລີກໍຈະປະສານຫາຄອບຄົວຂອງເພິ່ນ ໃຫ້ເພິ່ນຮັບຮູ້ ແລ້ວກໍຕິດຕໍ່ຫາກັນ ເພື່ອໃຫ້ຮູ້ຂ່າວຮູ້ຄາວຫັ້ນແຫຼະວ່າເປັນຢູ່ຈັ່ງໃດຫັ້ນນະ. ເພາະວ່າຄວາມຮູ້ສຶກ ຫຼືວ່າຄວາມເປັນຫ່ວງເປັນໃຍເນາະ ຂອງຜູ້ເປັນພໍ່ເປັນແມ່ເນາະ ໃນເມື່ອຕິດຕໍ່ກັນບໍ່ໄດ້ຫັ້ນນະ ເພິ່ນກໍເປັນຫ່ວງຫັ້ນແຫຼະ ກິນເຂົ້າບໍ່ໄດ້ ນອນບໍ່ຫຼັບພຸ້ນແຫຼະເນາະ. ແຕ່ວ່າເພິ່ນກໍບໍ່ຮູ້ຈະເຮັດແນວໃດ ເພາະວ່າມັນຢູ່ໄກເນາະ ຢູ່ທາງຝັ່ງປະເທດໄທພຸ້ນຫັ້ນນະ ກໍຕິດຕໍ່ບໍ່ໄດ້ປຶບ ເພິ່ນກໍບໍ່ຮູ້ວ່າຈະເຮັດແນວໃດເນາະ ກໍເລີຍວ່າຂໍຮ້ອງມາທາງຊ່ອງທາງຂອງເຮົານີ້ແຫຼະເນາະ. ເຮົາກໍໂອເຄ ຊ່ວຍເຫຼືອເພິ່ນໄປເນາະ ເພາະວ່າກໍຢາກໃຫ້ຕິດຕໍ່ກັນໄດ້ເນາະ ແລ້ວກໍຮູ້ຂ່າວຮູ້ຄາວກັນຫັ້ນແຫຼະ. ກໍໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ບ່າວລີກໍຂໍມາແຈ້ງ ມາຝາກມາຝັງນຳພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ ຊ່ວຍກັນກົດໄລກົດແຊອອກໄປ ໄປຮອດໄປເຖິງຜູ້ກ່ຽວ ເພື່ອໃຫ້ຜູ້ກ່ຽວຫັ້ນຮັບຮູ້ ແລ້ວກໍຕິດຕໍ່ຫາທາງຄອບຄົວເພິ່ນເນາະ. ກໍສຳລັບຄລິບນີ້ບ່າວລີກໍຕ່າງມາທັກທາຍສະບາຍດີທາງພໍ່ແມ່ພີ່ນ້ອງ FC ຂອງບ່າວລີເໝິດສູ່ຜູ້ສູ່ຄົນ. ຫວັງວ່າພໍ່ແມ່ພີ່ນ້ອງກໍບໍ່ຕ້ອງຫຼົງບໍ່ຕ້ອງລືມກັນເນາະ. ເພາະວ່າຊ່ວງນີ້ບ່າວລີກໍ ໂອ້ ຫຍຸ້ງແຮງເນາະ ກະໂອເຄ ສຳລັບຄລິບນີ້ ບ່າວລີຂໍຂອບອົກຂອບໃຈເດີທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ. ສຳລັບປີໃໝ່ຟ້າໃໝ່ນີ້ເນາະ ກະຂໍໃຫ້ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ ຈົ່ງມີສຸຂະພາບແຂງແຮງເນາະ ອາຍຸໝັ້ນຍືນຍາວ 120 ພັນພັນສາເນາະ. ບໍ່ວ່າທ່ານຈະເຮັດສິ່ງໃດ ກະທຳສິ່ງໃດ ຢູ່ໃນນະຕອນນີ້ ກະຂໍໃຫ້ປະສົບພົບພໍ້ແຕ່ຜົນສຳເລັດທຸກປະການເນາະ ສາທຸ. ໂອເຄ ສຳລັບຄລິບນີ້ ບ່າວລີກະຈະໄດ້ຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ ບ່າວລີຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສະບາຍດີ.